ໄປເລາະໄປນີ້ບາດນີ້ ກ້ວຍໄປນີ້ແຫຼະ. ເລື່ອງທາງອອກທາງເຂົ້າ ແລ້ວກະ ໂດຍ ລາຄົງລາຄາ ໄປ ໄປ ເຈີໄປຄັບ ວ່າມີທາງອອກທາງເຂົ້າ ສະດວກສະບາຍໂລດ ສັນຈອນໄດ້ຢູ່ບໍ່? ເລື່ອງລາຄາບໍ່? ໂດຍ ລາຄາເຮົາກໍຈັກຊິເວົ້າແນວໃດແຫຼະ ເວົ້າແພງ ແພງໂພດ ຄືເວົ້າແຫຼະ ສ່ວນຫຼາຍກໍໃຫ້ລູກຊ່ອຍພໍ່ນີ້ແຫຼະ ນັ້ນ ເຮົາຢາກໄດ້ 50 ລາຄາ 50 ລ້ານ. ໂດຍ ເຈົ້າຊິ ເປະເລີຍ ຂ້ອຍເອົາໄວ້ເປະ. ຕັດພາບມາບາດນີ້ພີ່ນ້ອງເນາະ ເຮົາມາພູດມາຄຸຍ ມາເບິ່ງນຳກັນອີກເນາະ ສຳລັບທາງທີ່ດິນທີ່ທາງຂອງທາງອາເຈືອງເນາະ ຫຼືວ່າທາງນ້ອງຮັງນີ້ແຫຼະພີ່ນ້ອງເນາະ. ຕອນນີ້ກໍທາງບໍ່ຊຽງຢູ່ໜ້າບ້ານເຮືອນຊານຂອງທາງເຈົ້າຂອງທີ່ດິນເນາະ ທີ່ວ່າລາວຈະຂາຍມື້ວານນີ້ແຫຼະພີ່ນ້ອງເນາະ. ຕອນນີ້ທາງອາເຈືອງກຳລັງໄປນຳລາວມາຢູ່ເນາະ ເພາະວ່າລາວໄປຮູດເຂົ້າຢູ່ໃນໄຮ່ພີ່ນ້ອງເອີຍເນາະ. ເອົາ ກະນັ້ນແຫຼະພີ່ນ້ອງເອີຍ ນັດໝາຍແລ້ວກະມາເບິ່ງນຳກັນຫຼາຍຄູ່ຫຼາຍຄົນ ທັງທີມງານເນາະ ເປັນຫູເປັນຕານຳກັນພີ່ນ້ອງເອີຍ. ເປັນແຕ່ຊື້ບໍ່ ລາຄົມລາຄາ ເບິ່ງນຳກັນເນາະ. ຄລິບນີ້ມີຄຳຕອບ ໄດ້ຫຼືວ່າບໍ່ໄດ້ກະຈັ່ງວ່າກັນບາດນີ້ພີ່ນ້ອງເນາະ. ເອົາແຫຼະພີ່ນ້ອງເອີຍເນາະ. ອັນນີ້ເປັນອະດີດຜູ້ໃຫຍ່ບ້ານພີ່ນ້ອງເອີຍເນາະ. ທາງອາເຈືອງກຳລັງໄປນຳຢູ່. ໂອ້ຍ ໂອ້ ມາເລີຍ. ໂອເຄເລີຍຊັ້ນເນາະ. ນັ້ນແຫຼະເຈືອງໄປບອກ. ໂດຍ ມາແຕ່ຮູດເຂົ້າເນາະ. ໂດຍ ໂດຍ. ເອົາ ໄປ ເອົາລະພີ່ນ້ອງເນາະ. ຕອນນີ້ກະທາງເຈົ້າຂອງທີ່ດິນທີ່ທາງເພິ່ນກະເດີນທາງມາຮອດເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ດຽວເຮົາໄປພູດໄປຄຸຍແລ້ວກະໄປເບິ່ງນຳກັນເລີຍໆ ອ້າຍ ໄປພຸ້ນແຫຼະເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ຖືວ່າເປັນມື້ນີ້ກະເປັນມື້ອີກມື້ໜຶ່ງທີ່ເຮົາຈະເບິ່ງທີ່ດິນໃຫ້ທາງເຈືອງ ຫຼືວ່າທາງນ້ອງຮັງເນາະ. ຖືວ່າທີ່ດິນແປງນີ້ກະເປັນແປງທີສາມແລ້ວພີ່ນ້ອງເນາະ. ເອົາ ຈັ່ງໃດກະລຸ້ນຊົມນຳກັນເນາະພີ່ນ້ອງເນາະ. ຄວາມກວ້າງຄວາມຍາວ ລາຄົງລາຄາ ວ່າຊິຕົກລົງກັນໄດ້ສ່ຳໃດເນາະ ເປັນຫູເປັນຕາເບິ່ງນຳກັນພີ່ນ້ອງເນາະ. ໄປເນາະ. ເອົາ ມາຮອດຈອດເຖິງຮຽບຮ້ອຍເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ເບິ່ງນຳກັນບາດນີ້ເນາະ. ກະເບິ່ງມຸມສູງໆ ພີ່ນ້ອງເອີຍ ນີ້ແຫຼະ ປະມານນີ້ເນາະ. ຢູ່ໃນໂຊນທີ່ເຮົາຢືນຢູ່ຕອນນີ້ກັບທາງທີມງານນີ້ ເປັນທີ່ດິນຂອງທາງນ້ອງລາວ. ອັນນີ້ເພິ່ນບໍ່ໄດ້ຂາຍຈຸດນີ້ ແຕ່ວ່າທາງອ້າຍເພິ່ນກໍວ່າ ຖ້າວ່າຈະປັບໜ້າດິນເອົາ ສາມາດເອົາຂີ້ດິນໂຕນີ້ກວດລົງໄປຖົມພຸ້ນໄດ້ເນາະ ໃຫ້ມັນພຽງລະດັບນີ້ລາວວ່າເນາະ. ກະນັ້ນແຫຼະ ຈາກໝ່ອງອັນນັ້ນກະລະຮົ້ວດຶງລົງໄປພຸ້ນ ຍ່າງລົງໄປພຸ້ນ. ເອົາ ທາງອາເຈືອງກຳລັງມາພີ່ນ້ອງເນາະ ເອົາມີດເອົາຫຍັງມາຢູ່ມາຖາງ ມາປຸບມາຄຸມເບິ່ງນຳກັນນັ້ນແຫຼະ. ໄປເຮົາພຸ້ນແຫຼະ. ອັນນີ້ລາວກະປຸກແຕ່ເຫິງແລ້ວເສົາ ແຕ່ວ່າບໍ່ມີຕໍ່ເຕີມກະເລີຍອັນນັ້ນ ຢູ່ ຈັ່ງວ່ານີ້ແຫຼະ ອັນຕະລາຍຢູ່ເດ້. ມຸດ ມຸດ ມຸດງາມ. ໄປ. ຍັງບໍ່ມາຢູ່ອາເຈືອງ. ຕ້ອງເອົາພ້າເອົາມີດມາຖາງໂພດຖາງຫ້ອຍກ່ອນ. ເບິ່ງລໍອັນນັ້ນກ່ອນມາກໍໄດ້. ລາວຍ່າງມາຢູ່ອາເຈືອງ. ຍາວນະ ປະມານ 20. ເອົາໄປ ເຮົາບຸກໂລດເດ້ ກັບລະເບີດກໍຢຽບໂລດ ບໍ່ເປັນຫຍັງດອກ. ມາລະ ເອົາ ສະບາຍດີພີ່ນ້ອງກ່ອນເນາະ. ມາແລ້ວ ໂອ້ ເພິ່ນຊິເປັນກອງໜ້າເນາະ. ເອົາ ໄປ ເຮົາໄປອັນຈັບພ້າມີດ ແລ້ວກໍໄປຖາງເບິ່ງຮ່ອງຮອຍນຳກັນເນາະ. ໂດຍ ເບິ່ງ ໄປ ໄປລະ. ຈຸດໃດຈຸດແລກ ໝ່ອງອັນນີ້ບໍ່? ມັນບໍ່ ໂອ້ ອັນໝ່ອງນີ້ເດີ. ໂດຍ ສະບາຍດີ. ກົງມ່ວງ ໂດຍ ກົງມ່ວງດຶງລົງໄປພີ້. ຍິ້ມແຍ້ມແຈ່ມໃສດີມື້ນີ້ເນາະ. ໂດຍ ເບິ່ງໄດ້ກັບລະເບີດແຕກ. ໂອ້ ແມ່ນອີ່ຫຼີ ເຕັມ. ພວນໜ່ວຍສຽງຕາຍຕ້ອງຖືຜ້າຫຍັງກ່ອນເດ້. ກິນເຂົ້າແລ້ວບໍ່ນ້ອງ? ໂດຍ ກິນແລ້ວ. ດິນສວນເນາະ ມັນ ໂດຍ ດິນ ຈາກດິນຊັນແດ່ເດີນີ້ນະ. ໂອ້ ອັນຄຸມລະເບີດນັ້ນນະ ບູມ. ພືດພັນນີ້ຄືງາມດີ ເວົ້າໄປເລີຍເນາະ. ໂດຍ ສະບາຍດີ. ເຕັມຫ້ວຍເດີພີ່ນ້ອງເນາະ ໃສ່ຊອຍນ້ຳນີ້. ປັບສະເພາະປຸກໝ່ອງເຮັດເຮືອນເຮັດຊານນັ້ນແຫຼະ ສຸດຫ້ວຍໄປເລີຍໄດ໋. ນີ້ 30 ພຸ້ນເດ້ ເຂົາເບິ່ງ. ສະບາຍດີເດີ ສະບາຍດີເດີ. ໂອ້ ນ້ຳໃສແທ້ນີ້ ເຂົ້ານ້ຳຕົກພີ່ນ້ອງ. ຝົນຕົກກໍສຽງນ້ຳຫັ້ນ. ໃສ ຮອດຫ້ວຍຮອດຮ່ອງລະບາດນີ້ ຮຽບຮ້ອຍ. ຊາວບ້ານເພິ່ນກໍໃຊ້ຫ້ວຍນ້ຳແຫ່ງນີ້ເລີຍເນາະ. ເອົາ ເປັນນີ້ໃດເນາະ. ນີ້ເພິ່ນຊິເຮັດທາງໃຫ້ເລີຍນີ້. ຄືວ່ານ້ຳໄຫຼຕະຫຼອດປີນີ້ ຫົດຜັກຫົດຫຍ້າໄດ້ ນີ້ເນາະ. ຕາມນ້ຳຫ້ວຍ ທາງກຸ່ມນີ້ກໍສະບາຍແລ້ວ. ນີ້ຂອງລາວທາງຢູ່ນີ້. ໂດຍ ສຸດຫ້ວຍພໍດີເລີຍ. ລະວັງໄດ້ແຕ່ເດີ. ຊາວບ້ານສວນລຽບໄປແລ້ວເພິ່ນວ່າ. ສາຍນ້ຳ ຫ້ວຍ ທີ່ເຮົາເອີ້ນຫ້ວຍ ຫ້ວຍປະຈຳໝູ່ບ້ານຊະແລ້ວ. ໂດຍ ເນາະ ຕາດຫີນ. ໂອ້ ມີເຄືອຕົ້ນໝາວະນີ້ ເຄືອຕົ້ນໝາ. ໃຄຢູ່ ບໍ່ແມ່ນລະ ຕົ້ນໝາ ຕົ້ນຜູ້ຍ່າງກ່ອນນີ້. ໃສ່ຫຼາຍແລ້ວ. ຮະ? ບໍ່ ຂ້ອຍເຫັນແລ້ວຕົ້ນຜັກກູດ ແມ່ນຢູ່ໃນນີ້ເນາະ. ບໍ່ໄດ້ແມ່ນເດ້ອາຈານ. ຮະ? ບໍ່ແມ່ນບໍ່? ອັນນັ້ນບໍ່ໄດ້ແມ່ນຕົ້ນຜັກກູດເດ້. ຫັ້ນແມ່ນເນາະ. ໄດ້ ຫັ້ນຜັກກູດ ກູດແລ້ວ ຜັກກູດຫັ້ນເດ້. ນ້ຳຫ້ວຍນ້ຳໜອງພຸ້ນເນາະ. ນີ້ແຫຼະທີ່ເຂົາເຈົ້າເດັດ. ໂຕລຸ່ມເດີບໍ່ແມ່ນ. ໄປ ເຮົາເລາະຂຶ້ນມາພີ້ບາດນີ້ ຈຸດໃດແດ່? ອາບນ້ຳໄປກ່ອນເນາະ. ໄປ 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 ມາ ມາທາງນີ້ ເພາະວ່າມັນຢ້ານຝົນເດ້. ອໍ ອັນນີ້ຄື ກັນກ່ອນ ແນວຕົງທີ່ວ່າເຂດແດນເພິ່ນເນາະ. ໂອ້ ໄດ້ຢູ່ປະມານ 30 ສຸດຫ້ວຍເລີຍ 30. ກະຄືນັ້ນຕົວະຈອຍ. ໄປ ມີຫົວແລ້ວ ຍ່າງກ່ອນເຈົ້າ. ເປັນແນວເຈົ້າຢຽບກັບລະເບີດໄປຄ່ອຍອີກ. ໂອ້ ບານໂຕ ບານໂຕ ສະມາຂອງ ມີກິນພີ່ນ້ອງ ມີເຕັມ. ໄດ້ກິນແລ້ວ. ໄປຢຽບມັນນີ້ ແມ່ນຂ້ອຍບໍ່ຈັກ. ໂຢ ໄຕ ໂອ້ ນ້ອງຈຽງຮຽບຮ້ອຍ. ນີ້ມັນຢຽບແຕ່ພຸ້ນແລ້ວ. ໂອ້ ນ້ອງຈຽງຢຽບມາ. ອັນນີ້ຂຸມອັນນີ້ເນາະ. ເຮີມເປັນຫຼັກ ຊ່າງເຈີ ເຮີມເປັນຫຼັກ. ເຮີ້ຍ ຂຸມໂບງບໍ່ນີ້? ໝຸ່ນເນາະ. ໝຸ່ນປາກຍົກ ມາຈັບ. ໂອ້ ເບິ່ງໄດ ເບິ່ງໄດ. ໂອ້ ນີ້ເນາະ. ເອົາໄປວ່າໝຸ່ນໄປທີ່ແລ້ວບາດ. ໂອ້ ໄປແບບແບນແລ້ວ ແບນບໍ່ມີ ມີແບນ ບຸກເບີກ ແຕ່ວ່າບໍ່ເຊີງ. ໝຸ່ນກໍຍົກໆນີ້. ເຖິງວ່ານີ້ແຫຼະນີ້. ເອົາຕະມອນ ເອົາດ້ວຍຕາຊື່ໆກໍໄດ້ນຳມາກອັນນີ້ ໝູ່ພາໄປ ໂອ້ ເນາະ ໃນບ້ານຄັບ ໂພດໂລໃນບ້ານກັນ. ໃຊ່ ຮອດໃຊ່ອ້າຍນະ? ນີ້ຄານີ້ແຫຼະ. ໂອ້ ວ່າໄລ່ແລ້ວຊະໄປ ມັນຫົກໂພດອ້າຍເອີຍ. ຖອຍກ່ອນ ຖອຍກ່ອນ. ມັນຮູ້ສຶກວ່າມັນຫົກເລີຍ. ໄປ ໂອເຄ ເອົາ ໄປ ກັບຂຶ້ນໄປເບິ່ງອັນແລ່ນຊຸດຕໍ່ເທິງພຸ້ນກ່ອນ. ໄປ ໄປ ພີ່ນ້ອງເຮົາໄປ. ໂອ້ຍ ສ່ຳນີ້ຊຸດແລ້ວ ເຫັນນຳກັນແລ້ວກິນນີ້. ເນາະ ໝຸ່ນເຂົາເບິ່ງ ຕ້ອງໃຊ້ລົດໄດ້ພີ່ນ້ອງ. ເນາະ ຕ້ອງເອົາລົດແມັກໂຄເນາະ ຕ້ອງເອົາລົດມາ ມັນຈັ່ງອັນນັ້ນ. ໄປ ຂຶ້ນໄປເບິ່ງໂຊນ ໄດ້ ປອດນີ້ໄດ້ຢູ່ເນາະ ປອດແຕ່ບໍ່ ໄປເຮົາ ມີກິນ. ມາຮອດນີ້ມີກິນຕະຫຼອດ. ໂອ້ຍ ໂອ້ ເບິ່ງເດີ ເມື່ອຍເດ. ຂ້ອຍເມືອເມື່ອຄືນນີ້ ຢູ່ໃນໝອກຫົນທາງແລ້ວບໍ່ເພິ່ນ. ໂດຍ ຄົນນັ້ນ ເປັນຫຍັງ? ໂອ້ຍ ນັ່ງຖ່າຍຢູ່. ໂອ້ຍ ເນາະ ລົດຕາລົດກໍເຍືອງໃສ່ຢູ່. ຕົ້ນເຫຼືອມາກໆ. ເອົາລົດເຂົ້າໄປໄດ້ນະ ແຕ່ລາວນະ. ໄປເບິ່ງຈຸດໝູ່ມີບາດນີ້. ຢູ່ໃນຫົນທາງໂລດໃດ ມາແງອາຈານ. ແຄມທາງໂລດ ອັນນີ້ ໂອ້ ມາ ໄປເລາະໄປນີ້ບາດນີ້ ປູກກ້ວຍໄປນີ້ແຫຼະ. ຢູ່ ຄັນເຮົາປັບກະປັບແຕ່ແຖວນີ້ແຫຼະ ບໍ່ໄດ້ເຮັດເຮືອນ ກວາດແຕ່ເທິງນີ້ລົງໄປເນາະ. ກວາດແຕ່ດິນເທິງພຸ້ນແຫຼະ ຄັນບໍ່ເອົາດິນເທິງພຸ້ນ ມັນກະບໍ່ມີ ມັນບໍ່ມີດິນຖົມເດ້ ເຫັນບໍ່? ເທິງກໍບໍ່ໄດ້ເດ້ ເພາະວ່າດິນ ເພາະວ່າຕ້ອງກວາດແຕ່ເທິງລົງມາຢູ່ແລ້ວ. ໃຊ່ ຮຽບຮ້ອຍ. ນີ້ແຫຼະ ມາເດີ ມາເດີ ມາແມ່ນະ. ໂອ້ຍ ຍັງບໍ່ທັນຊຸດບໍ່ຊ່າງກະ ໄປແລ້ວບາດນີ້ ໜີປະກັນເລີຍ. ບໍ່ມີລະເບີດຢູ່ນີ້ ບໍ່ມີ ເພິ່ນວ່າເພິ່ນໝັ້ນໃຈ. ລະເບີດເດັກນ້ອຍ ຍັງລະເບີດຄົນເນາະ. ນີ້ລະຄົວນີ້ຮະ ນີ້ຫຼັກແດນຢູ່ນີ້ ນີ້ ຫຼັກແດນເພິ່ນຢູ່ຫັ້ນ ຈາກກົກມ່ວງຫັ້ນ. ຫຼັກແດນ ປະມານ ຈາກຕົ້ນມ່ວງທີ່ນີ້ບໍ່? ນີ້ກົກມ່ວງໂຕ ຕົ້ນມ່ວງໂຕນັ້ນເດ້. ບໍ່ແມ່ນໂຕນີ້ ໂຕກາງໂຕນີ້. ບໍ່ ອັນໂຕຝັ່ງນັ້ນເດ້ ໂຕຊົນນັ້ນເດ້ ໂຕຝັ່ງນັ້ນປະມານ ທີ່ເຮົາຍ່າງລົງມານັ້ນເນາະ. ປະມານ 20 ແມັດ ໄດ້ຢູ່ 20 ປະມານ 20 ນີ້ແຫຼະ 20 25 ນະ. 20 ຫຼືວ່າ 20 30. ອ່ະ ບາດນີ້ປະມານນີ້ແຫຼະເນາະ. ແລ້ວກະເລື່ອງວ່າຄ້ອຍນີ້ ມັນຄ້ອຍແນ່ນອນ ເລື່ອງຄ້ອຍນີ້. ມີແຕ່ເອົາບ່ວງລົດພອດຕັກດຸດລົງເລີຍເນາະ. ມັນດຸດໄວເດີ ເຮັດບຸມບາມບຸມບາມແລ້ວຮອດ. ຖ້າເຮົາເບິ່ງນຳກັນແຫຼະ ມີແຕ່ວ່າໄປ ອອກໄປຄຸຍນອກພຸ້ນແຫຼະບາດນີ້ເນາະ. ໂດຍ ເລື່ອງທາງອອກທາງເຂົ້າ ແລ້ວກະ ໂດຍ ລາຄົງລາຄາ. ໄປ ໄປ ເຈີງໄປ ວ່າມີທາງອອກທາງເຂົ້າ ສະດວກສະບາຍໂລດ ສັນຈອນໄດ້ຢູ່ບໍ່ ເນາະ. ເນື້ອທີ່ນີ້ ເບິ່ງຄ່າວໆແລ້ວເນາະ ສຸດວຽກ ປະມານ 20 ຄູນ 20 ເພາະວ່າມັນລົງໄປຫ້ວຍພຸ້ນ. ຍັງຂຽວຢູ່ຍາມນີ້ເນາະ ເພາະວ່າ ເບິ່ງດ້ວຍຕາເປົ່າຢູ່ປະມານ 20 ຄູນ 20 ປາຍພຸ້ນແຫຼະພີ່ນ້ອງ. 20 ຄູນ 25. ຕີໄປປະມານ 20 ຄູນ 25 ເນາະ ເບິ່ງດ້ວຍຕາ ແຕ່ວ່າມັນເປັນດິນເນາະ ຄ່ອນຂ້າງຈະຄ້ອຍເນາະ. ມັນຄ້ອຍນີ້ແຫຼະ ບາດເຂົາດຸດ. ແຕ່ວ່າໝ່ອງນີ້ຖືວ່າໂອເຄນີ້ເນາະ ເພິ່ນປູກເຮືອນນີ້ເນາະ. ຢາກໄດ້ຢູ່ນີ້ນີ້ ບໍ່ໄດ້ບໍ່ສາຍ? ບໍ່ໄດ້ດອກ ຢູ່ໃນໄຮ່ລານນີ້ ຢູ່ນີ້ກໍຄືກັນແຫຼະ ເຮົາດຸດນີ້ກໍມາເປັນຂຸມບົ່ມແລ້ວເຂົາຖົມ. ໂອ້ ແມ່ນງ່າຍ ເບິ່ງເຂົາລົງນະ ມັນເປັນກະພັງນີ້ຄືກັນນະ ເບິ່ງເຂົາລົງນະ ພຽງແອວນີ້ເຫັນບໍ່ ເຂົາຕັດດິນ ມັນເປັນດິນຄ້ອຍໄປເລີຍເນາະ. ຢູ່ນີ້ຫັ້ນຂອງນ້ອງແລ້ວ ເຮົາໃຫ້ນ້ອງ ຜູ້ນີ້ກໍມີເດີ່ນຄືກັນມື້ໜ້າ ຢູ່ທາງເຮືອນທາງນີ້ ແລ້ວມີເດີ່ນອີກທາງ ເດີ່ນກໍຈຸງກັນຫັ້ນແຫຼະ. ໄປຊະ ຢືນໜ້າກະດານ ພຸ້ນແຫຼະ ອອກມັນມີມົດມີແມງ. ເຮົາມີແຕ່ວ່າເອົາມາໃກ້ໆກັນກໍໄດ້ອ້າຍ ບາດນີ້ ຖາມນຳກັນ ທາງອອກທາງເຂົ້າເດ້ ຢູ່ແຈໄດ້ບາດນີ້. ທາງອອກທາງເຂົ້າບໍ່? ໂດຍ. ທາງອອກທາງເຂົ້າ ຢາກເຂົ້າທາງນັ້ນກໍໄດ້ ທາງນີ້ກໍໄດ້ແຫຼະ ທາງນະ. ອະນາຄົດບໍ່ມີບັນຫາບໍ່? ບໍ່ມີບັນຫາຫຍັງ ດິນອ້າຍນີ້ແຫຼະ ອ້າຍຮັບຜິດຊອບດອກ. ເຮັດທາງນັ້ນກໍໄດ້ທາງ ອອກໄປຝັ່ງກົກນັ້ນກໍໄດ້ເນາະ. ບໍ່ ໂຕນັ້ນດິນເຂົາ. ເອົ້າ ຄ່າເຂົ້າຫົວ ຄ່າຫົວ. ອໍ ຝັ່ງນີ້ບໍ່? ອໍ ສາມາດແບບວ່າເຮົາດິນພື້ນນີ້ ເຮົາແບ່ງເຄິ່ງພໍທາງ ໂຄ້ງອອກຕົວແອວອອກກໍໄດ້. ແມ່ນ ເຮົາຈົ່ງທາງໄວ້ພຸ້ນນີ້ກໍໄດ້ທາງນະ ບໍ່ມີທາງກໍຈະເຂົ້າທາງໃດຊັ້ນ. ຫັ້ນແຫຼະ ແນວເຮົາຕ້ອງຖາມກ່ອນໄດ໋ເນາະ. ຕ້ອງມີທາງເນາະ ທາງອອກທາງເຂົ້າ ໃຫ້ປະມານ 3-4 ແມັດນີ້ແຫຼະ ທາງຈົ່ງໄວ້ ເພື່ອອະນາຄົດອີກຫັ້ນ ບາງເທື່ອໄດ້ລົດໄດ້ລາງຢ່າເຂົ້າ. ໂດຍ. ກໍບໍ່ແນ່ເນາະ ບາງເທື່ອໄດ້ລົດໄດ້ 10 ລໍ້ຫຍັງ ກໍບໍ່ແນ່ໄດ້ເນາະ ລົດປອດລົດຫຍັງ. ຮູ້ຈັກສະໄໝນີ້ເນາະ ຖືກເລກ 600 ລ້ານນະ ເອົ້າ. ຫຍັງມັນກໍເກີດຂຶ້ນໄດ້ເນາະ. ແມ່ນ. ໄດ້ສາວ ທີມງານເຮົາເຫັນນຳກັນເບິດສູ່ຄູ່ສູ່ຄົນແຫຼະ. ຍັງແຕ່ບ່າວບຸນບ້ານປ່າເພິ່ນເນາະ ຍັງມາບໍ່ທົ່ງບໍ່ທັນພີ່ນ້ອງເອີຍ. ດຽວມື້ວານນີ້ລາວກໍມາເບິ່ງແລ້ວ ມາເຫັນນຳກັນຄ່າວໆແລ້ວ ມາເຫັນແລ້ວກັບລຸງເຮີມ. ແຕ່ວ່າເຮົາເຫັນນຳກັນບາດນີ້ກໍ ມາລົມເລື່ອງລາຄົງລາຄາບາດນີ້ເນາະ. ໂດຍ ລາຄາຫັ້ນແຫຼະ. ອັນວ່າເລື່ອງປະເມີນດ້ວຍສາຍຫູສາຍຕາຊື່ໆ ນີ້ກໍຍັງບໍ່ໄດ້ແທກເປັນຕະລັບແມັດຄັກແນ່ເນາະ ຈັກຊິເທົ່າໃດ ແຕ່ວ່າຊິຢູ່ປະມານ 20 ຫຼື 25 ເນາະ. 20 25 ປະມານນີ້ແຫຼະ. ໄດ້ເນາະ. ເລື່ອງລາຄາບໍ່? ໂດຍ ລາຄາເຮົາກໍຈັກຊິເວົ້າໄດ້ແຫຼະ ເວົ້າແພງ ແພງໂພດ. ຄືເວົ້າແຫຼະ ສ່ວນຫຼາຍກໍໃຫ້ລູກຊ່ອຍພໍ່ນີ້ແຫຼະ ນັ້ນ ເຮົາຢາກໄດ້ 50 ລາຄາ 50 ລ້ານ. ໂດຍ ເຈົ້າຊິ ເປະເລີຍ ໄປດາວໄວ້ເປະ. ເຈົ້າຊິ 50 ລ້ານ ປະຫານໃຈ. ເຮົາບໍ່ໄດ້ກິນເຂົ້າຄຳດຽວດອກ ເຮົາກໍຍັງຟັງລູກອີກ ເນາະ. ຖາມວ່າ 50 ລ້ານນີ້ ສຳລັບເຮົາເຄີຍຊ່ອຍມານີ້ ບໍ່ເຄີຍຊື້ຮອດປານນັ້ນນະ. ແລ້ວມັນໜັກເກີນເນາະ ໜັກເກີນ ເພາະຫຍັງ ເພາະວ່ານີ້ກໍດິນມັນເຄາະແໜ້ນເລີຍ ເພື່ອເຮົາຊິປັບໜ້າດິນນີ້ກໍບໍ່ແມ່ນນ້ອຍໆເດ້ນີ້. ນັ້ນແຫຼະ ພໍ່ເວົ້າຊ່ຳນັ້ນ ແຕ່ວ່າລູກຫຼານຊິສາມາດຕອບແທນໃຫ້ກໍໄດ້ ເລື່ອງວ່າຊື້ຂາຍກໍເຮົາບໍ່ໄດ້ຂາຍດອກຫັ້ນ. ຈຳວ່າຂາຍ ແຕ່ວ່າກໍຖາມພູດຄຸຍກັນແຫຼະເນາະ ຖ້າວ່າໂອເຄກໍຈັ່ງເອົາ ຖ້າວ່າບໍ່ນັ້ນກໍບໍ່ເອົາເນາະ ກໍບໍ່ຕິບໍ່ຮ້າຍກັນລະວ່າເນາະ. ບໍ່ຮ້າຍຫຍັງດອກ. ເຮົາບໍ່ຖືກກໍຢ່າ ຊິເປັນຫຍັງ ບໍ່ຄຽດບໍ່ຊັງກັນດອກ. ເຮົາກໍມາເບິ່ງພູດຄຸຍກັນນັ້ນແຫຼະເນາະ. ແຕ່ວ່າເຮົາຫັ້ນເວົ້າຊ່ຳນັ້ນ ລູກອີກ ເທົ່າໃດອີກຊິໃຫ້ນະ. ກໍບໍ່ຢາກ ຈັກຊິໄປຕໍ່ນີ້ແຫຼະເນາະ ຈັກຊິ ເ ພິ່ນເວົ້າມາຊ່ຳນີ້ ເຮົາກໍຈັກຊິຕໍ່ໄດ້ໃດຫັ້ນນະ ມັນປະເມີນບໍ່ຖືກເລີຍນີ້ເນາະ. ກໍມີແຕ່ຟັງເບິ່ງ FC ເພິ່ນນັ້ນແຫຼະສະບາດນີ້. ໂດຍ ຍັງແຕ່ໂຕນີ້ເຮົາບໍ່ໄດ້ເຮັດໃບຕາດິນ ໂຕນີ້ເຮັດແລ້ວ ໂຕນີ້ຮອດທາງຝາເຮືອນເຂົາ ແທກໃບຕາດິນແລ້ວ ຍັງແຕ່ຂ້າງນີ້ບໍ່ໄດ້ແທກໃບຕາດິນ ກໍຊ່ຳໃບຕາດິນແລ້ວ ເຮັດແລ້ວເຄິ່ງໜຶ່ງຫັ້ນ ໜ້າທາງເຮັດໝົດແລ້ວ ຍັງແຕ່ໂຕນີ້ເຮົາບໍ່ໄດ້ເຮັດ ສ່ວນຫົວນີ້. ຢູ່ໃດສະເຮົາ ຖາມຕໍ່ ຖ້າຟັງເບິ່ງທາງ ໂອ້ລົມກັນ ໃຫ້ມັນຄົບໝູ່ຄົບພວກກັນພຸ້ນແຫຼະ ສົມມາພາຄວນ ມີແຕ່ເອົາເບີອ້າຍເພິ່ນໄວ້. ໂດຍ ເນາະ ມັນແນວໃດ ເອົາເບີເຮົາໄວ້ ໄດ້ໂທຖາມ ເບີເຮົາ 020 ເບີ. ອັນຈົດໄວ້ແດ່ບໍ່ເສຍ ຖ້າວ່າໄດ້ ຖ້າວ່າເອົາກະຊິໄດ້ໂທບອກ ຄັນບໍ່ໄດ້ກະຊິໄດ້ໂທບອກ ອັນນັ້ນອ້າຍເດີ. ແມ່ນ. ເອົາ ຈົດໆ ກົດສະຫຼຸບ. 10 ລ້ານປະຫານໃຈເພິ່ນວ່າໄດ້ເນາະ. ມັນກະແມ່ນຢູ່ກວ້າງຢູ່ພີ່ນ້ອງ ເພິ່ນແບ່ງໃຫ້ກັນ. ໂດຍ ຈະໂທອອກແລ້ວເນາະ. ໂທອອກແລ້ວ. ໂອ້ ແມ່ນແລ້ວ. ໃຊ່ ຄືບໍ່ເຫັນ. ຈົນເມື່ອຍ ເພິ່ນຍ່າງຈົນບໍ່ຮອດ. ໂທ ອໍ ຈະກົດໃໝ່ ມັນຊິມເຮົາບໍ່ມີເດ້ ກົດແລ້ວເຮົາຊິແຄປຈໍໄວ້ກໍໄດ້. ຫຼັກສັນ ຕ້ອງປັບແປງ ແປງຫຼາຍນະ ແປງກັນ. ໂດຍ. ອ້າຍເພິ່ນກໍມາແຕ່ຮູດເຂົ້າບໍ່ອ້າຍ? ແມ່ນ ໄປຮູດເຂົ້າ. ກໍບໍ່ເປັນຫຍັງດອກ ຄືຊິໄດ້ຫຼາຍໜ້ອຍເນາະ. ມັນນະ ໄດ້ຫຼາຍ ມັນປີກາຍນີ້ ແຕ່ວ່າລາຄາມັນຕົກ ເຮັດແນວໃດ ໄດ້ເກືອບ 60 ນະ 60 ໂຕນ ໄດ້ 58 ໂຕນ. ແຖວນັ້ນແມ່ນມັນຂອງລາວເບິດ ຊ່ອຍໄປຂຶ້ນມັນຊ່ອຍຫັ້ນບໍ່? ແມ່ນ. ຕົວນັ້ນແຫຼະ ພວກລູກໃຫ້ມີກົວໃຫ້ຫຍັງນັ້ນແຫຼະ. ໂດຍ ຫຼາຍເນາະ. ມີສະເພາະໝ່ອງນີ້ບໍ່ອ້າຍ? ໝ່ອງອື່ນບໍ່ໄດ້ມີບໍ່ທີ່ດິນ? ດິນເຮົາບໍ່? ໂດຍ. ບໍ່ມີແລ້ວບ່ອນອື່ນ. ຢ້ານວ່າມີໝ່ອງທີ່ມີຫຼາຍໝ່ອງຫັ້ນນະ. ນີ້ກໍຍາກໆແລ້ວ ດິນແຖວບ້ານເຮົານີ້ ຍາກ ບໍ່ມີບ່ອນດິນ ລູກຫຼານຊິຕັ້ງເຮືອນບໍ່ມີ. ເບິ່ງລູກຫຼານນັ້ນ ນ້ອງເຮົານີ້ ເຂົາມານີ້ແຕ່ບ້ານປະຢູດນັ້ນ ຢາກມາຂໍນຳຢູ່ນີ້ກໍຢູ່. ນີ້ເຂົາປັບໃໝ່ອີກ ນີ້ເຂົາຢາກຕັ້ງເຮືອນນີ້ 2 ລ້ານ 5 ເຮົາໃຫ້ເຂົາປັບໃຫ້. ຂຸມບົມໃຫຍ່ ຂຸມບົມຊ່ຳຕົວນັ້ນແຫຼະ ມັນຕົກນີ້ມັນຖືກສອງລູກແລ້ວ ຕົວນັ້ນລູກໜຶ່ງ ຂຸມບົມຕົວນີ້ລູກໜຶ່ງ. ເຂົາປາດເອົາດິນຕົວນີ້ແຫຼະມາຖົມນະ. ຈັ່ງຊັ້ນບໍ່ເປັນຕາເບິ່ງຊ້ຳດິນ ເຈາະມາແຍະ ເຂົາປັບເອົາ ນີ້ປັບຍາມນີ້. ເອົາ ຈັ່ງໃດຊະເຮົາເນາະ ກໍຊິ ປະມານນັ້ນແຫຼະ ດຽວຊິ ໂທບອກອ້າຍເພິ່ນ. ຈັ່ງດຽວເຮົາຊິໂທບອກເດີອ້າຍເດີ ໃຫ້ຄຳຕອບ. ເປັນຫຍັງ ເປັນຫຍັງ ເບິ່ງກ່ອນ ມັນກໍເລື່ອງມູນຄ່າເນາະ. ບໍ່ເປັນຫຍັງດອກ. ຂະໜາດວ່າລູກວ່າໃຫ້ເທົ່ານັ້ນເທົ່ານີ້ ເຮົາຍັງຖາມລູກເມຍອີກຫັ້ນ ເຮົາກໍບໍ່ສິດຄືກັນ. ມີຫຍັງກໍມີຄອບມີຄົວ ຖາມລູກເມຍກ່ອນ. ແມ່ນບໍ່ເວົ້າເທົ່ານັ້ນກໍ ໂອ້ ວ່າເຈົ້າໃຫ້ໂປະໂລດ 50 ເຮົາກໍບໍ່ກ້າຄືກັນ ຍັງຖາມລູກເມຍກ່ອນ. ຄືພວກລູກກໍຄືກັນຫັ້ນແຫຼະ ມີຫຍັງປຶກສາກັນ. ຖ້າເປັນເງິນບາດນີ້ປະມານ 70,000 ບໍ່? 70,000 ປາຍບໍ່? 70,000 ບາດບໍ່? 50 ລ້ານ ເກືອບພຸ້ນແຫຼະ ປະມານນີ້ແຫຼະເນາະ. ເກືອບ 70,000 ບາດເນາະ. ທີ່ດິນປະມານ 70,000 ບາດ 70,000 ນ້ອຍໆ ໄດ້ຕາມເຣດປັດຈຸບັນຕອນນີ້. ມີແຕ່ແນວນັ້ນນະອ້າຍເນາະ ຂອບອົກຂອບໃຈ. ເຈົ້າ ເຈົ້າ. ໂດຍເນາະ ເນາະ ແມ່ນຫັ້ນແຫຼະ. ເອົາ ມີຫຍັງຈັ່ງໃດດຽວເຮົາໂທບອກໄດ້ເດີ. ໂດຍ ດຽວເຮົາ ເປັນຫຍັງ ເພາະວ່າເຮົາເຮັດວຽກນຳກັນຫຼາຍຄົນຫັ້ນນະ ເຮົາຕ້ອງຖາມເບິ່ງກ່ອນ ແລ້ວກະທັງຜູ້ເພິ່ນເບິ່ງນຳ ຜູ້ພີ່ນ້ອງນຳ ແລ້ວກະທັງຜູ້ໃຫຍ່ເພິ່ນນຳ. ແມ່ນ. ນັ້ນແຫຼະ ເບິ່ງຜູ້ເພິ່ນເປັນຫູເປັນຕານຳ. ເປັນເຮົາສອງມື້ສາມມື້ກໍໝົດແລ້ວເງິນສ່ຳນັ້ນ ເຮົາກໍນີ້ກໍໝົດ ເຫັນໝົດ ແບບວ່າມອບກຳສິດໃຫ້ເຂົາແລ້ວ ແຕ່ວ່າຊຸດອາຍຸເລີຍນະ ເຊັ່ນລູກເຊັ່ນຫຼານຍັງໃຊ້ນັ້ນ ເຮົາບໍ່ຮອດປີສ່ຳນັ້ນໝົດ ເຮົາຈະໄດ້ລົດໄຖເທົ່ານັ້ນແຫຼະ ໃນຄິດນະ. ຈັ່ງຊັ້ນກໍບໍ່ເວົ້າດອກ ໄດ້ລົດໄຖຄັນໜຶ່ງ ບໍ່ມີລົດໄຖຊິໄຖນານີ້ ລົດໄຖດຽວນີ້ມັນແພງແລ້ວ 50 ປາຍລ້ານ ລົດໄຖທຳມະດາ. ປີກາຍນີ້ 45 ປີນີ້ເຂົາເວົ້າ 50 ອີກບໍ່. ໄປຊະເນາະ ແຍກຍ້າຍເຮົາ ດຽວໂອ້ລົມກັນໃໝ່ເດີອ້າຍເດີ. ເພາະວ່າຢ້ານວ່າທາງອ້າຍເພິ່ນກໍຊິພາໄປ. ນ້ອງເຈືອງເຮັດໜ້າຫຍໍ້ອີກແລ້ວບາດນີ້ ພີ່ນ້ອງເອີຍເນາະ. ໄດ້ຍິນລາຄາທາງອັນເຈົ້າຂອງແຈ້ງມາ ໜ້າບໍ່ມີຍິ້ມເລີຍ ບ່າວບານ ໜ້າບໍ່ຮູ້ຢູ່ ຍິ້ມມາແຕ່ໄກຢູ່ ຍິ້ມຢູ່ ໂອ້ຍ. ຝົນກໍມາພໍດີເລີຍເນາະ. ເອົາ ດຽວໃຫ້ຄຳຕອບເລື່ອງໃດເພິ່ນກະ ໂອ້ ນີ້ແຫຼະ ຕະກີ້ນີ້ເນາະ ເປັນດຸມໂບມແລ້ວບໍ່ນີ້ເນາະ. ດຸມໂບມ ປັບເດ້ ຖົມໃໝ່ເນາະ. ອໍ ນີ້ກໍແມ່ນບໍ່? ແມ່ນເບິດເລີຍ ຖົມໃສ່ ຕົກພ້ອມກັນລາວວ່າເນາະ ດີຖົມກັບຫຼັງຄາເຮືອນພີ່ນ້ອງ. ໂອ້ໂຫ ຕົກຕຳເຮືອນໝົດແລ້ວ ເນາະ. ໂອເຄ ດີເນາະ. ບໍ່ນັບເລີຍ. ເລື່ອງລາຄາ ອັນນ່າ ພວກນີ້ ພວກນີ້ຍັງກະບໍ່ງ່າຍໆອີກ ຄືວ່າເວົ້າເຖິງວ່າມັນກະຍັງບໍ່ເຄີຍຊື້ມາກິນປານນັ້ນນະ. ຕາມນັ້ນແຫຼະພີ່ນ້ອງເນາະ ຈັກຊິແນວໃດພີ່ນ້ອງເອີຍ ບາດນີ້ ທີ່ດິນທີ່ທາງ ສາມທີ່ນີ້ເດ້ ເຮົາເບິ່ງນີ້ ສາມຊຸດຢູ່ໄດ໋ ຍັງບໍ່ພົ້ນຢູ່. ລະຍ່າງໄປເຮືອນນ້ອງສອນກໍໄດ້ລະ ລົງພີ້ກໍໄດ້. ໂອ້ຍ ເຮັດຂ້ອຍເຈັບຂະນອງເລີຍບາດນີ້ ເຈັບເຂົ່າເລີຍ. 50 ລ້ານ ປະຫານໃຈ. ໂອ້ຍ ອຶບ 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 ອຶບ. ໄປ ມາພີ້ເລີຍ. ໂດຍ. ເອົາ ດຽວໃຫ້ເມືອບອກລູກບອກເມຍອີກເດີ ບໍ່ໄດ້ເດີ. ໂດຍ. ເນາະ ເພາະວ່າອ້າຍຄຸຍກັນກ່ອນເນາະ. ໂດຍ. ໄປທາງອື່ນກ່ອນເດີ. ໂອເຄ ເອົາໄມ້ເດີ. ໂດຍ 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 ສະບາຍດີ. ໄປ ຈັ່ງວ່າຈັ່ງຄຸຍນຳກັນ. ສູ້ໆ ຖ້າບໍ່ໄດ້ກໍເອົາໝ່ອງໃໝ່ເນາະ ບໍ່ເປັນຫຍັງເນາະ. ໄປ ດຽວໄປເຊີງຊິເມືອຫາຢູ່ກະຕູບອີກຮອບໜຶ່ງເດີ. ໂດຍ ເມືອຖ້າຢູ່ພຸ້ນແຫຼະ. ແລ້ວທາງອ້າຍຍັງຊິມີຂ່າວດີມາແຈ້ງຢູ່. ໄດ້ຮັບຮູ້ລາຄົງລາຄານຳກັນ ແລ້ວກໍຈັ່ງວ່າກັນອີກເທື່ອໜຶ່ງເດີພີ່ນ້ອງເດີ. ມີຫຍັງຈັ່ງວ່າຈັ່ງຄຸຍ ແຈ້ງພີ່ແຈ້ງນ້ອງນຳກັນອີກ ຕິດຕາມເບິ່ງນຳກັນອີກເນາະ. ລາຄາ 50 ລ້ານກີບ. ໂອ້ຍ ພີ່ນ້ອງເອີຍເນາະ ເພື່ອຊິບຸກເບີກ ເພື່ອຊິອັນນີ້ກໍບໍ່ແມ່ນງ່າຍ. ໂອ້ ສະຫຼຸບແລ້ວອັນນີ້ທີ່ດິນພື້ນທີ່ສາມນີ້ຍັງໜັກກວ່າພີ່ນ້ອງເອີຍເນາະ. ໂອ້ຍ ຍັງໜັກກວ່າເກົ່າອີກເນາະ ເພື່ອປັບໜ້າດິນໜ້າທາງ. ໂອ້ຍ ໜຶ່ງມາມັນກະນັ້ນແນ່. ລາພີ່ນ້ອງເນາະ ຈັ່ງວ່າຈັ່ງຄຸຍນຳກັນເນາະ ພາພີ່ລະນ້ອງໄປ ທີ່ມີຫຍັງດຽວມາແຈ້ງ ອີກຮອບໜຶ່ງເດີພີ່ນ້ອງເດີເນາະ ຟ້າຝົນກໍຕົກເນາະ. ບາຍບາຍເດີພີ່ນ້ອງເດີ.